າະ ບ່າວແຊງປຶກສາກັບທາງພໍ່ແມ່ພີ່ນ້ອງ FC ເຮົາ ແລ້ວກໍທາງຜູ້ໃຫຍ່ໃຈບຸນນຳກັນເນາະ ວ່າເຫັນດີນຳອີກບໍ່ເນາະ ພີ່ນ້ອງເນາະ. ລົງຄລິບໄປເມື່ອວານນີ້ ທ້າຍຄລິບ ທາງບ່າວຊຽງນີ້ວ່າຈະເວົ້າວ່າ ເຫັນລົດລາວນີ້ແຫຼະພີ່ນ້ອງ ມັນຫັກໜ່ວງທະນວງໃນນີ້ໂລໄດ໋ພີ່ນ້ອງ ຄືພີ່ນ້ອງເຫັນນີ້ແຫຼະ ບໍ່ແມ່ນມື້ສອງມື້ແລ້ວ ມັນເຫັນຫຼາຍມື້ແລ້ວ ກໍຫຼັງຈາກພູດຄຸຍໄປເມື່ອວານນີ້ ບັດນີ້ລົງໄປເນາະ ພີ່ນ້ອງ FC ເຫັນດີນຳ ພີ່ນ້ອງເນາະ ເຫັນດີນຳຫຼາຍ ທີ່ບ່າວຊຽງວ່າຈະເປີດສົມທົບຊື້ລົດຈັກ ຫຼືວ່າມໍເຕີໄຊໃຫ້ທາງນ້ອງສອນນີ້ແຫຼະພີ່ນ້ອງເນາະ. ກະແຈ້ງເພີ່ມເຕີມນຳກັນອີກເນາະ. ເຈົ້າ ເຈົ້າ. ຢ້ານວ່າພໍ່ເພິ່ນກໍລໍຖ້ານານ ແລ້ວກະທາງພີ່ນ້ອງ FC ກໍລໍຖ້ານານ. ເຈົ້າ. ທາງເຮົາກໍຢາກໃຫ້ເລັ່ງດ່ວນໄວທີ່ສຸດນັ້ນແຫຼະພີ່ນ້ອງ ແຕ່ວ່າກໍຄືເວົ້ານະ ແຈ້ງໄປກໍເຮົາຕ້ອງລໍທີມງານເນາະ. ເຈົ້າ. ໂພດວ່ານີ້ເນາະ ນ້ຳມັນກໍຮອດບໍ່ມີ ສົງໄສນີ້ໜັກແລ້ວເບິ່ງນີ້ ເພາະວ່າເຕີມດິນເຂົ້າໄປນີ້ເຕັມທີ່ໜຶ່ງອາທິດ ແລ້ວກະດິນແຫ້ງ ເພາະວ່າລົດມັນເກົ່າມັນແກ່ແລ້ວ ມັນກິນພະລັງງານ ເປືອງລິນເນາະ. ຖືວ່າໜັກຫ່ວງທະນົງໃນ ສຳລັບທາງລົດນ້ອງສອນ ມາເຫັນຍາມໃດກໍສະເທືອນໃຈຕະຫຼອດເນາະພີ່ນ້ອງເນາະ. ຄັນຊິບໍ່ເວົ້າ ຄັນຊິບໍ່ວ່າກະ ມັນກະ ໂອ້ຍ ຄັນຊິມອງຂ້າມໄປກໍຈັກແນວໃດພີ່ນ້ອງເນາະ ເພາະວ່າເຮົາເຫັນແລ້ວກໍ ມັນບໍ່ແມ່ນແຕ່ວ່າມື້ດຽວ ແລ້ວມັນຫຼາຍມື້ອີກ ແລ້ວກໍເຮົາກໍເຫັນຄັນອີ່ຫ້າງຂອງລາວນີ້ແຫຼະພີ່ນ້ອງເອີຍເນາະ ທີ່ໄປກັບບ່າວຊຽງ ຕາມໄປວ່າຊິໄປບ້ານຂອງທາງນ້ອງຮັງ ບ້ານປາໄລກ່ອນໜ້າເດ້ເນາະ ຈົນຕົກຄອງທັງຄົນທັງລົດພີ່ນ້ອງເອີຍເນາະ. ແລ້ວກໍໄດ້ປ່ຽນດິນປ່ຽນຫຍັງໃຫ້ ແລ້ວກໍດິນກໍບົກໃໝ່ອີກແລ້ວພີ່ນ້ອງເອີຍເນາະ. ບັດນີ້ກໍເລີຍໜ້າຈະໄດ້ຈອດໄວ້ນີ້ ແລ້ວບໍ່ມີການໃຊ້ງານບັດນີ້ເນາະ. ຖ້ານ້ອງເພິ່ນຈະຂີ່ໄປທາງໄກກໍຢ້ານມັນຕາຍຄາລົງຄາທາງ ແລ້ວກໍມັນຊິລຳບາກອີກເນາະ. ເອົາ ກະນີ້ແຫຼະພີ່ນ້ອງເນາະ ມາພົບມາເຈີກັນອີກຄືເກົ່າເດີພີ່ນ້ອງເດີເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ມາພົບມາເຈີກັນອີກຄືເກົ່າຄືເດີມ ເພີ່ມເຕີມແດ່ມື້ນີ້ພີ່ນ້ອງເນາະ. ຫຼັງຈາກມື້ວານນີ້ກະທາງບ່າວຊຽງເນາະ ຖ່າຍຄລິບນີ້ແຫຼະພີ່ນ້ອງເນາະ ພໍດີວ່າມີເງິນທາງແມ່ໃຈດີເນາະ ທາງແມ່ແກ້ວ ທາງເອື້ອຍເຈນ ຝາກມາໃຫ້ເປັນຂອງຂວັນ ຫຼືວ່າເປັນລາງວັນທີ່ຊົດຊ່ອຍທາງນ້ອງອອນເນາະ. ແລ້ວກະລາວກໍເປັນຄົນຂະຫຍັນ ເບິ່ງພີ່ນ້ອງເອີຍ ບ້ານເຮືອນຊານລານແປ້ນລາວ ບໍ່ແມ່ນວ່າຕັ້ງເວົ້າຕັ້ງວ່າເດ້ພີ່ນ້ອງເອີຍ ສະອາດສະອ້ານ ຫຼຽວໄປມຸມມອງໄປທາງໃດນີ້ບໍ່ໄດ້ຮົກໄດ້ເຮື້ອເນາະ ຖືວ່າເປັນແບບຢ່າງທີ່ດີນະ. ເປັນຜູ້ຊາຍຢູ່ ແຕ່ວ່າເປັນຜູ້ຊາຍທີ່ມັກທຳຄວາມສະອາດ ແລ້ວກໍມັກສະອາດສະອ້ານໃນເຮືອນຊານລານແປ້ນນີ້ ຖືວ່າເປັນຄົນທີ່ຮູ້ຈັກຄວາມ ແລ້ວກໍຮູ້ຈັກ ແລ້ວກໍສະຫຼາດພໍເນາະ. ບາງຄົນບາງຄອບຄົວນີ້ ໂອ້ຍ ຜູ້ຊາຍນີ້ພີ່ນ້ອງເບິ່ງບໍ່ໄດ້ເດ້ ເບິ່ງໜ້າບ້ານເຮືອນຊານນີ້ລະດັບແລກເລີຍ ມີແຕ່ຂີ້ເຫຍື້ອຂະຫຍະ ໄປເປື້ອນ ໂອ້ຍ ເບິ່ງບໍ່ໄດ້ເລີຍພີ່ນ້ອງເນາະ. ແຕ່ວ່າທາງນ້ອງເພິ່ນນີ້ມາຍາມໃດນີ້ເບິ່ງພີ່ນ້ອງ ເຮືອນຊານລານແປ້ນ ມີແຕ່ຮອຍປັດກວາດ ເຫຼືອບມາບໆເນາະພີ່ນ້ອງເນາະ. ເອົາ ກະຈັ່ງຊີ້ແຫຼະພີ່ນ້ອງເນາະ ທາງບ່າວຊຽງ ແລ້ວກະທາງທີມງານຈັ່ງຕິດຕາມທາງນ້ອງເພິ່ນຕະຫຼອດມາເນາະ. ແລ້ວກະໜຶ່ງມານີ້ທາງນ້ອງເພິ່ນກໍເປັນຄົນຈິດໃຈ ຕ່າງຄົນຕ່າງໃຫ້ຊຶ່ງກັນແລະກັນ ແລ້ວກະອອມນ້ອມຖ່ອມຕົນຈາກສະພານບຸນເນາະ ທີ່ຕໍ່ມີຜູ້ມີພະຄຸນ. ບາງເທື່ອບາງທີເຮົາກະໃຫ້ຄຳແນະນຳຈາກນ້ອງເພິ່ນນຳເນາະ ເພາະວ່ານ້ອງເພິ່ນກະປະສົບການເລື່ອງແບບວ່າພາສາລາວກັບພາສາລາວເທິງພີ້ນີ້ ຄຳສັບນີ້ມັນຈະແຕກຕ່າງ ມັນຈະບໍ່ຄືກັນຫັ້ນລະພີ່ນ້ອງເນາະ. ເຮົາກະໃຫ້ຄວາມຮູ້ຈາກນ້ອງເພິ່ນນຳ ແລ້ວເພິ່ນກະເກັບໄປເອົາເປັນປະສົບການ ແລ້ວກະເອົາໄວ້ເປັນຍຶດໝັ້ນໃນຕົວຕົນຂອງລາວເນາະພີ່ນ້ອງເນາະ. ກະວ່າຊິມາຫາທາງນ້ອງເພິ່ນນັ້ນແຫຼະພີ່ນ້ອງເນາະ ແຕ່ວ່າມາຈັບເບິ່ງໂທລະສັບແລ້ວ ທາງນ້ອງເພິ່ນບໍ່ໄດ້ຫຼິ້ນໂທລະສັບນີ້ 12 ຊົ່ວໂມງຜ່ານໄປ ຍັງບໍ່ໄດ້ອອນຢູ່ເນາະ. ເອີ້ນແລ້ວນະກໍບໍ່ຢູ່ ໜ້າຈະໄປສວນມັນ ຫຼືວ່າໄປເຮັດວຽກກ່ອນແຫຼະ ລອບເຊົ້ານີ້ພີ່ນ້ອງເນາະ. ຊ່ວງທ່ຽງໆນ້ອງເພິ່ນກໍຊິກັບມາເນາະ ແຕ່ວ່າກະ ເອົາ ບໍ່ເປັນຫຍັງເນາະ ບ່າວຊຽງປຶກສາກັບທາງພໍ່ແມ່ພີ່ນ້ອງ FC ເຮົາ ແລ້ວກໍທາງຜູ້ໃຫຍ່ໃຈບຸນ ນຳກັນເນາະ ວ່າເຫັນດີນຳອີກບໍ່ເນາະ ພີ່ນ້ອງເນາະ. ລົງຄລິບໄປເມື່ອວານນີ້ ທ້າຍຄລິບ ທາງບໍ່ສຽງນີ້ວ່າຈະເວົ້າວ່າ ເຫັນລົດລາວນີ້ແຫຼະພີ່ນ້ອງ ມັນຫັກໜ່ວງທະນວງໃນນີ້ໂລດເດ້ພີ່ນ້ອງ ຄືພີ່ນ້ອງເຫັນນີ້ແຫຼະ ບໍ່ແມ່ນມື້ສອງມື້ແລ້ວ ມັນເຫັນຫຼາຍມື້ແລ້ວ ກໍມັນ ໜຶ່ງມາກໍຢາກໃຫ້ນ້ອງເພິ່ນມີລົດຈັກຊະພີ່ນ້ອງເນາະ ເພື່ອຂັບເຄື່ອນຂີ່ ແລ້ວເພື່ອເດີນທາງໄປໃສມາໃສກໍໃຫ້ຕະຫຼອດ ແລະ ປອດໄພ ແລ້ວກໍບາງເທື່ອເປັນໝູ່ບ້ານ ຖ້າທາງທີມງານເຮົາເຂົ້າໄປບໍ່ຮອດຈອດບໍ່ເຖິງ ອາດຈະໄດ້ຢືມລົດທາງນ້ອງສອນຫັ້ນນະພີ່ນ້ອງເນາະ. ຖ້າວ່າຄັນໃໝ່ນະພີ່ນ້ອງ ສົມມຸດຖ້າຄັນໃໝ່ ບໍ່ສຽງກໍຊິໄດ້ຢືມ ແລ້ວກໍມັນກໍຊິໄດ້ເຂົ້າໄປງ່າຍ ແລ້ວເຮົາກໍເອົາລົດໃຫຍ່ເຮົາຈອດໄວ້ເຮືອນທາງນ້ອງເພິ່ນນີ້ນະພີ່ນ້ອງເນາະ. ກໍເລີຍມຸມມອງເຫັນອະນາຄົດຂ້າງໜ້າ ເພາະວ່າຈະໄດ້ເຂົ້າໄປເຖິງຫາພີ່ນ້ອງທີ່ເພິ່ນ ທີ່ທີມເຮົານີ້ຍັງເຂົ້າໄປບໍ່ເຖິງ ທີ່ລົດໃຫຍ່ນະເຂົ້າໄປບໍ່ໄດ້ ຈຶ່ງເອົາລົດຈັກເຂົ້າໄປນະພີ່ນ້ອງເນາະ ອາດຈະໄດ້ທົ່ວເຖິງນຳກັນ. ຫຼັງຈາກພູດຄຸຍໄປເມື່ອວານນີ້ ບັດນີ້ລົງໄປເນາະ ພີ່ນ້ອງ FC ເຫັນດີນຳພີ່ນ້ອງເນາະ ເຫັນດີນຳຫຼາຍ ທີ່ບໍ່ສຽງວ່າຈະເປີດສົມທົບຊື້ລົດຈັກ ຫຼືວ່າມໍເຕີໄຊໃຫ້ທາງນ້ອງສອນນີ້ແຫຼະພີ່ນ້ອງເນາະ. ພີ່ນ້ອງວ່າເຫັນດີນຳບໍ່ ຫຼືວ່າບໍ່ເຫັນເນາະ ກໍເລີຍວ່າມາໄລ່ເບິ່ງຄອມເມັນ ແລ້ວກໍ ໂອ້ຍ ພີ່ນ້ອງເອີຍເນາະ ທາງພີ່ນ້ອງເພິ່ນກໍເຫັນດີນຳຫຼາຍເນາະ ບາງທ່ານບາງແມ່ໃຈດີກໍ ເພິ່ນກໍວ່າຖ້າບໍ່ສຽງເປີດສົມທົບນີ້ ແມ່ຊິຝາກໄປສົມທົບນຳຈັກ 4-5,000 ບາດ ຫຼືວ່າ 1,000 ບາດ ຕາມຄອມເມັນ ຕາມທີ່ເພິ່ນຂຽນໄວ້ເນາະພີ່ນ້ອງເນາະ. ເພາະສະນັ້ນກໍ ຖ້າວ່າພີ່ນ້ອງ ຫຼືວ່າທາງຜູ້ໃຫຍ່ເຫັນດີນຳເນາະ ທາງບໍ່ສຽງກໍບໍ່ຍາກພີ່ນ້ອງເນາະ ຍິນດີເປັນສະພານບຸນ ແລ້ວກໍຍິນດີເປີດສົມທົບໃຫ້ນ້ອງເພິ່ນ. ອັນນີ້ບໍ່ສຽງຕິດຕາມມານານແລ້ວແຫຼະພີ່ນ້ອງ ຄືເລື່ອງລົດນີ້ ແຕ່ວ່າບາງເທື່ອບາງທີຢ້ານວ່າບຸນຂອງນ້ອງເພິ່ນອາດຈະມີຜູ້ໃຫຍ່ຄົນໃດຄົນໜຶ່ງຊື້ໃຫ້ທາງນ້ອງແບບສ່ວນໂຕເລີຍກໍເປັນໄປໄດ້ເນາະ ແຕ່ວ່າກໍເຮົາຕິດຕາມມາເບິ່ງໃນໄລຍະໜຶ່ງແລ້ວກໍຍັງບໍ່ທັນມີເນາະ ຈຶ່ງທຳໃຫ້ບໍ່ສຽງນີ້ກໍໄດ້ເອີ່ຍຄຳນີ້ຂຶ້ນມາເນາະ ວ່າຢາກເປີດສົມທົບຊື້ລົດຈັກໃຫ້ທາງນ້ອງສອນນັ້ນແຫຼະພີ່ນ້ອງເນາະ. ເອົາ ກະລົດກະຈະເອົາລົດຈາກໃນຫ້າງມື້ໜຶ່ງໂລດແຫຼະພີ່ນ້ອງ ຖ້າວ່າພີ່ນ້ອງວ່າເຫັນດີນຳເນາະ ຈະບໍ່ໄດ້ຊື້ຕໍ່ຈາກຄືຂອງທາງນ້ອງມາຍນ້ອງທາຍ ຈະຊື້ມາແຕ່ເຊໂນເລີຍພີ່ນ້ອງ ໃນລາຄາກໍປະມານ 27,000 ຫຼືວ່າ 28,000 ເນາະ ປະມານລາຄາທີ່ລົດນີ້ຈະເປັນໂຕດຽວກັນກັບທີ່ທາງລຸງເຮີມຊື້ໄປໃຫ້ທາງແມ່ນ້ອງເບິ້ນລ່າສຸດນີ້ແຫຼະພີ່ນ້ອງ ເອົາໂຕນັ້ນແຫຼະພີ່ນ້ອງເນາະ. ໃນລາຄາກໍພໍດີຍ່ອມເຍົາ ແລ້ວກໍຂີ່ໄປມາຫາສູ່ໄປວຽກໄປງານ ສ່ຳຊິຂີ່ແຫຼະພີ່ນ້ອງເນາະ ນ້ຳມັນກໍປະຢັດອີກ ລຸ້ນນັ້ນກໍພີ່ນ້ອງເນາະ. ເອົາແຫຼະພີ່ນ້ອງເອີຍ ກໍເພາະວ່າພີ່ນ້ອງເຫັນດີນຳ ແຕ່ທາງໝູ່ແຊງກໍບໍ່ຍາກພີ່ນ້ອງເນາະ ມີແຕ່ວ່າກໍດຽວທາງໝູ່ແຊງຈະເປີດສົມທົບເງິນສ່ວນໂຕເລີຍກໍໄດ້ເນາະພີ່ນ້ອງເນາະ ເງິນສ່ວນໂຕ 1,000 ບາດເດີພີ່ນ້ອງເດີເນາະ. ຊ່ວງນີ້ກໍເວົ້າຄວາມເປັນຈິງເລີຍເນາະ ພາລະກໍຫຼາຍ ວຽກງານເຮືອນຊານລານແປ້ນກໍບໍ່ຊຽງກໍຢາກສ້າງຕໍ່ເຕີມແດ່ ແລ້ວກໍ ແຕ່ວ່າອັນນີ້ເຮົາມອງຢາກໃຫ້ທາງນ້ອງເພິ່ນໄດ້ ມີແຕ່ວ່າບໍ່ຊຽງຈະເປີດສົມທົບນຳ 1,000 ບາດເນາະພີ່ນ້ອງເນາະ. ຂໍ 1,000 ບາດ ແລ້ວກໍທີ່ເຫຼືອກໍໃຫ້ພີ່ນ້ອງສົມທົບມາ ບາດນີ້ພີ່ນ້ອງ ເທົ່າໃດກໍຕາມແຕ່ເນາະພີ່ນ້ອງເນາະ ແລ້ວແຕ່ປັດໄຈ ແລ້ວແຕ່ກຳລັງສັດທາ ແລ້ວເຮົາກໍຈົດລຽງລາຍຊື່ທີ່ພີ່ນ້ອງສົມທົບມາຈົນຄົບພຸ້ນແຫຼະພີ່ນ້ອງເນາະ ຈັ່ງໄປຊື້ໃຫ້ທາງນ້ອງເພິ່ນ ບາດນີ້ພີ່ນ້ອງເນາະ. ເອົາ ກໍໄດ້ຂຶ້ນຢູ່ກັບພີ່ກັບນ້ອງ ກັບທາງຜູ້ໃຫຍ່ໃຈບຸນ ບາດນີ້ພີ່ນ້ອງເນາະ ສຳລັບທາງມໍເຕີໄຊຮ້າງຂອງທາງນ້ອງສອນ ວ່າຊິໄດ້ຄັນໃໝ່ ຫຼືວ່າບໍ່ໄດ້ ກໍຂຶ້ນຢູ່ນຳພີ່ນຳນ້ອງທາງ FC ທີ່ມອງເຫັນທາງບັກຫຼ້າເພິ່ນເນາະພີ່ນ້ອງເນາະ ວ່າຊິບຸກຄະລະທາງນ້ອງເພິ່ນແບບໃດເນາະ. ທາງເຮົານີ້ກໍຖືວ່າເຫັນພຶດຕິກຳຂອງທາງນ້ອງເພິ່ນນີ້ກໍດີເນາະພີ່ນ້ອງເນາະ ບໍ່ໄດ້ຕິບໍ່ໄດ້ນ້ອງເພິ່ນ ບໍ່ໄດ້ວ່າຫຍັງ ໄປມາຫາສູ່ນ້ອງເພິ່ນຕ້ອນຮັບສະເໝີ ຄຳເວົ້າຄຳຈາໃຫ້ກຽດເນາະ ເປັນຄົນເວົ້າຕົງໄປຕົງມາ ຫັ້ນແຫຼະພີ່ນ້ອງເນາະ. ຈັ່ງໃດກໍຖືວ່າຄລິບນີ້ກໍບໍ່ຊຽງຈະເປີດສົມທົບຊື້ລົດໃຫ້ທາງນ້ອງເພິ່ນເລີຍແລ້ວພີ່ນ້ອງເດີເນາະ ເພາະວ່າເມື່ອວານນີ້ລົງໄປພີ່ນ້ອງເຫັນດີນຳຫຼາຍເນາະ ກໍເລີຍວ່າ ເອົ້າ ຖ້າບໍ່ເຮັດຈັ່ງຊີ້ກໍດຽວພີ່ນ້ອງກໍຈະເລົ່າ ແລ້ວກໍຈະເວົ້າຈະວ່າອີກເນາະພີ່ນ້ອງເນາະ. ເອົາ ມີແຕ່ວ່າຕາມນັ້ນແຫຼະພີ່ນ້ອງເນາະ ສົມທົບນຳກັນບາດນີ້ພີ່ນ້ອງເນາະ ຂຶ້ນນຳພີ່ນຳນ້ອງຄືກັນນັ້ນແຫຼະ ທາງໝູ່ແຊງກັບພີ່ນ້ອງເນາະ ເຮັດຫຍັງ ຊິໄປໃສມາໃສກໍແລ້ວແຕ່ ຄືໝູ່ແຊງເວົ້າຫັ້ນແຫຼະພີ່ນ້ອງເອີຍເນາະ. ຖ້າບໍ່ມີພີ່ນ້ອງຊັບພອດ ຖ້າບໍ່ມີພີ່ນ້ອງຜູ້ໃຫຍ່ໃຈບຸນເບິ່ງແຍງເນາະ ເດີນທາງໄປໃສມາໃສກໍ ເຮົາກໍໄປບໍ່ຮອດຈອດບໍ່ເຖິງໄດ໋ພີ່ນ້ອງເນາະ. ເພາະສະນັ້ນກໍມີພີ່ນ້ອງ FC ແລ້ວກໍທາງຜູ້ໃຫຍ່ໃຈບຸນທີ່ຕິດຕາມ ທີ່ເປັນເກາະ ທີ່ເປັນສະພານບຸນເນາະ ເບິ່ງໃຫ້ ເວລາເຮົາເດີນທາງໄປໃສມາໃສນີ້ ກໍຄືເວລາຂັບເຄື່ອນຫັ້ນນະພີ່ນ້ອງເນາະ ຖືວ່າຂາດເຖິງພີ່ນ້ອງ FC ນີ້ບໍ່ໄດ້ເນາະ ສຳລັບທາງບໍ່ຊຽງນີ້ເນາະ ມີແຕ່ວ່າຂອບອົກຂອບໃຈຫຼາຍໆເດີເນາະ ພີ່ນ້ອງ FC ເຮົາເນາະ ເບິດສູ່ຄູ່ສູ່ຄົນເນາະ ພີ່ນ້ອງເນາະ ຖືວ່າເບິ່ງແຍງນຳກັນມາກະ 2 ປີ 3 ປີປາຍແລ້ວພີ່ນ້ອງເນາະ ແຕ່ບໍ່ຊຽງເຮັດທຳ YouTube ເປັນສະພານບຸນໃຫ້ທາງຜູ້ໃຫຍ່ເນາະ ການສ້າງການຊ່ວຍເຫຼືອມານີ້ເຮົາກະ ໂອ້ຍ ຜ່ານມາຫຼາຍແລ້ວພີ່ນ້ອງເນາະ ການຊ່ວຍເຫຼືອນີ້ມີທຸກຮູບແບບເນາະພີ່ນ້ອງເນາະ ເອົາ ຫັ້ນແຫຼະພີ່ນ້ອງເອີຍ ກະຖືວ່າເປັນອີກເຄສໜຶ່ງ ອັນນີ້ກະຝາກພໍ່ແມ່ພີ່ນ້ອງ FC ເຮົານຳກັນເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ ຈັ່ງໃດມີຫຍັງເພີ່ມເຕີມຈັ່ງໃດ ດຽວມາແຈ້ງນຳພີ່ນຳນ້ອງເປັນລຳດັບຂັ້ນຕອນເນາະພີ່ນ້ອງເນາະ ເອົາ ບາດນີ້ກະທາງນ້ອງເພິ່ນບໍ່ຢູ່ພີ່ນ້ອງເອີຍ ໂອ້ຍເນາະ ພໍດີວ່າມີທາງເອື້ອຍ ເພິ່ນຢູ່ຝັ່ງໄທພີ່ນ້ອງເນາະ ເຮັດວຽກຢູ່ນຳຝັ່ງໄທ ເພິ່ນກໍຢາກໂທຫຼິ້ນນຳນ້ອງສອນ ແຕ່ວ່າຊຽງວ່າຊິໂທແລ້ວກໍໃຫ້ທາງນ້ອງເພິ່ນເວົ້ານຳຫັ້ນແຫຼະພີ່ນ້ອງ ແຕ່ວ່າທາງນ້ອງເພິ່ນບໍ່ຢູ່ເນາະ ເອົາຖືໂອກາດໜ້າຊະພີ່ນ້ອງເນາະ ຊ່ວງທ່ຽງໆ ອັນນີ້ກໍປະມານໃກ້ຊິທ່ຽງແລ້ວລະ ນີ້ກໍພີ່ນ້ອງເນາະ ເອົາ ກະພູດຄຸຍນຳກັນປະມານສ່ຳນີ້ແຫຼະພີ່ນ້ອງເນາະ ແຈ້ງພີ່ແຈ້ງນ້ອງໄດ້ຮັບໄດ້ຮູ້ນຳກັນເນາະ ຖ້າວ່າພີ່ນ້ອງເຫັນດີນຳກະເຫັນດີເນາະ ທາງບໍ່ຊຽງກໍຈະລໍ ແລ້ວກະມີຫຍັງເພີ່ມເຕີມ ແລ້ວກະຊິແຈ້ງໃຫ້ທາງພໍ່ແມ່ພີ່ນ້ອງໄດ້ຮູ້ໄດ້ຊາບນຳກັນ ສຳລັບທາງມໍເຕີໄຊຮ້າງ ມໍເຕີໄຊຮ້າງຂອງທາງນ້ອງສອນ ເອົາເນາະ ນີ້ແຫຼະເນາະ ມື້ນີ້ກະເປັນຄຶ້ມໆ ຟ້າຄຶ້ມຝົນແດ່ຈັກໜ້ອຍ ບາດນີ້ ຫຍັງບາດນີ້ ຄືໃສ່ບາດແຜລະບາດນີ້ ບໍ່ ລາວເປັນໄຂ້ ໂອ້ຍ ຫຼານເປັນໄຂ້ ຫຼານບໍ່ພໍ່? ແມ່ນ ໂດຍໆ ເອົາ ສະບາຍດີເດີພໍ່ເດີ ຈ້າ ໂດຍ ໂອ້ ເນາະ ເອົາ ຖືວ່າກຳລັງວ່າຈະ ອັນນີ້ພີ່ນ້ອງເອີຍ ພໍດີເຫັນທາງພໍ່ເພິ່ນອຸ້ມຫຼານນ້ອຍເນາະ ທາງຂອງທີ່ພໍ່ເພິ່ນຈະຂາຍທີ່ດິນໃຫ້ທາງນ້ອງຮັງເນາະ ເອົາ ພໍດີແລ້ວຊະ ດຽວເຫັນພໍ່ເພິ່ນແລ້ວກໍຖືໂອກາດແຈ້ງເພີ່ມເຕີມນຳກັນອີກເນາະ ຈ້າ ຈ້າ ຢ້ານວ່າພໍ່ເພິ່ນກໍລໍຖ້ານານ ແລ້ວກະທາງພີ່ນ້ອງ FC ກໍລໍຖ້ານານ ທາງເຮົາກໍຢາກໃຫ້ເລັ່ງດ່ວນໄວທີ່ສຸດນັ້ນແຫຼະພີ່ນ້ອງ ແຕ່ວ່າກໍຄືເວົ້າຫັ້ນແຫຼະ ແຈ້ງໄປກໍເຮົາຕ້ອງລໍທີມງານເນາະ ເຈົ້າ ອັນມື້ນີ້ທາງເຂົາວ່າຈັນນະຊິເດີນທາງມາມື້ນີ້ພໍ່ເອີຍ ຄັນວ່າ ເພາະວ່າຊ່ວງທ່ຽງນີ້ເຂົາເຈົ້າປັ່ນເຂົ້າ ເຂົາເຈົ້າປັ່ນເຂົ້າແລ້ວ ຄັນວ່າປັ່ນແລ້ວແລ້ວແມ່ນຊ່ວງບ່າຍໂມງເຂົາເຈົ້າເດີນທາງມາ ຄັນວ່າຮອດ ຫຼືວ່າຈັ່ງໃດກໍຊ່ວງແລງໆ ດຽວເຮົາຊິເຂົ້າໄປແຈ້ງເຈົ້າອີກເທື່ອໜຶ່ງເນາະ ເຈົ້າ ແຈ້ງແລ້ວກໍນັດໝາຍ ແລ້ວກໍແມ່ນມື້ອື່ນນະພໍ່ ເຈົ້າ ເຈົ້າ ເບິ່ງທີ່ດິນນຳກັນເລີຍເນາະ ໄດ້ ຖ້າວ່າຍັງບໍ່ ເຂົາເຈົ້າຍັງບໍ່ມາ ກໍແມ່ນວ່າເຮົາບໍ່ໄດ້ເຂົ້າໄປຫາມື້ແລງເດີ ນັ້ນແຫຼະ ກໍເພາະວ່າເຮົາຕ້ອງເບິ່ງນຳກັນຫຼາຍຄູ່ຫຼາຍຄົນ ເອີຍເນາະ ຫຼານບໍ່ນີ້ນະ? ແມ່ນ ລາວເປັນໄຂ້ ລາວບໍ່ໄດ້ເປັນໄຂ້ ອັນຜູ້ຍິງບໍ່ ຄືຜູ້ຊາຍນີ້ນະ? ຜູ້ຊາຍ ຜູ້ຊາຍເນາະ ແມ່ນ ປ້າ ຈັກປີຈັກເດືອນແລ້ວອັນນີ້? 9 ເດືອນແລ້ວ 9 ເດືອນ ປ້າ 9 ເດືອນກັບຜູ້ບັກໃຫຍ່ອັນນີ້ເນາະ ໂຄດດີເທາະອັນນີ້ເນາະ ອ້າວ ໄປຫຼິ້ນ ກິນຢາບໍ່? ບໍ່ໄດ້ກິນນັ້ນບໍ່ພໍ່? ບໍ່ ດຽວກິນໄຂ້ ຢ້ານວ່າບໍ່ກິນຢາ ມັນບໍ່ເຊົາໄດ໋ເນາະ ອັນເຂົາສອງຄົນນັ້ນເປັນເອື້ອຍໝົດ ນີ້ນ້ອງ ອໍ ອັນສອງຄົນນັ້ນເອື້ອຍໝົດຫັ້ນນະ ອັນນີ້ເປັນນ້ອງ ລູກເຂົາຫັ້ນເອື້ອຍ ອັນນີ້ນ້ອງ ແຕ່ລາວໃຫຍ່ ອັນມາຫຼິ້ນນີ້ບໍ່ພໍ່ເຈົ້າ? ໃຊ່ ເຈົ້າມາຫຼິ້ນຢູ່ເຮືອນນ້ອງນີ້ບໍ່? ແມ່ນ ນັ່ງຫຼິ້ນນີ້ ອໍ ເພິ່ນພາກັນເຮັດຫຍັງອັນນັ້ນຢູ່ຫັ້ນ? ບໍ່ໄດ້ເຮັດຫຍັງ ຫຼິ້ນນັ່ງກັບເພິ່ນຫັ້ນ ກັບລຸງອັນນີ້ ອໍ ຫຼິ້ນມ່ວນຫຼິ້ນຫຍັງຊື່ບໍ່? ແມ່ນ ເອົາຫຼານຫຼິ້ນນຳກັນກັບເຂົາ ຕາກເຂົາອັນນັ້ນເນາະ ເຮົາເຫັນແລ້ວເນາະ ແມ່ນ ຕາກກັບເພິ່ນກໍບໍ່ໄດ້ແດດນະ ມັນບໍ່ຢາກໄດ້ອັນນັ້ນ ເຂົ້າສານບໍ່ຢາກມີ ມັນບໍ່ແດດ ສີເຂົ້າກໍບໍ່ໄດ້ ອໍ ສີເຂົ້າກໍເຂົ້າຈັກ ອັນນັ້ນກໍບໍ່ໄດ້ແລ້ວ ສີເຂົ້າສີນ້ຳເນາະ ຢູ່ເຮືອນສີເຂົ້ານີ້ແຫຼະ ເຂົ້າສານກໍໝົດ ຕາກໃຫ້ມັນແຫ້ງກ່ອນ ແຕ່ວ່າມັນບໍ່ແຫ້ງເນາະ ແມ່ນ ຈັກກໍຢາກຕັດໄດ໋ ມັນບໍ່ແຫ້ງ ເພາະວ່າມັນແຂນເດ້ເນາະ ແມ່ນ ຈັກກໍຕັດ ຄັນມັນແຫ້ງລະສະບາຍ. ເນາະ ເພິ່ນວ່າເຮົາຊື້ໄປແລ້ວນີ້ ທີ່ດິນນີ້ ທາງນີ້ເຮົາອອກໝ່ອງທາງພີ້ກໍໄດ້ລະວ່າພໍ່ບໍ່? ໄດ້ ໄດ້ ໄດ້. ອອກທາງໃດກໍໄດ້. ເຮັດ ເພາະວ່າຢ້ານມີແບບວ່າລົດອອກລົດເຂົ້ານະ ແກ່ໄມ້ແກ່ຕອກຈັ່ງຊີ້ນະ. ໄດ້. ເຮົາທາງເຮັດໃໝ່ໄດ້ເນາະ. ໄດ້. ກັນທັງພໍ່ນີ້ມີລູກນຳກັນຈັກຄົນກໍທັງເບິດເລີຍ? ລູກຊາຍສີ່ ຊາຍສີ່ ສາວສອງນະ. ລູກສາວຜູ້ໜຶ່ງເອົາຜົວແລ້ວຢູ່ບ້ານສະໝູນຫັ້ນ. ອໍ ແຕ່ຍັງຜູ້ໜຶ່ງ ລູກສາວ. ບັດນີ້ເຂົາເຈົ້າຍັງ ອັນທີ່ວ່າຍັງຢູ່ນຳນີ້ ແລ້ວກະທີ່ທັນໄດ້ອອກເຮືອນຕ່າງນີ້ນຳກັນຈັກຄົນຊະຕອນນີ້ນະ? ກະຍັງໝົດ. ຍັງໝົດເລີຍບໍ່? ຍັງບໍ່ທັນເອົາເມຍ ຍັງແຕ່ພໍ່ຜູ້ນີ້ແຫຼະເອົາເມຍຫັ້ນ. ອັນພໍ່ຜູ້ນີ້ລາວຢູ່ນຳເຈົ້າບໍ່ດຽວນີ້ກະ? ລາວຢູ່ນຳເຮົາ ຍັງຢູ່ນຳເຮົາຢູ່. ຢູ່ເຮືອນນີ້ເນາະ. ເຈົ້າ. ອັນພໍ່ຜູ້ນີ້ບໍ່ທີ່ວ່າຊິປຸກຕໍ່ມາຈາກໝ່ອງທີ່ເຈົ້າວ່າບໍ່ຊິປຸກເຮືອນມື້ນັ້ນ? ແມ່ນ. ອໍ ຜູ້ເອົາເມຍນີ້ແຫຼະ. ທີ່ວ່າໝ່ອງທີ່ດິນວ່າເຮົາເບິ່ງຕອນແລກໆນະ ເຮົາຢາກໄດ້ໝ່ອງນັ້ນ ບັດນີ້ລາວເລີຍວ່າຢາກເອົາໄວ້ປຸກເຮືອນເນາະ. ແມ່ນ. ແຕ່ລູກສາວຜູ້ໜຶ່ງກະນີ້ເດ້ ຢູ່ນຳໄວ້ວັດນີ້ເດ້. ລູກຂ້ອຍລະຢູ່ນຳວັດຫັ້ນ ຄົນລາວເທິງຜູ້ໜຶ່ງ ລາວເທິງຜູ້ໜຶ່ງ ນາງທີ່ວ່ານັ້ນບໍ່? ອີເຢືອງ ອີເຢືອງນະ ຊື່ລາວ ອີເຢືອງ. ແມ່ນຢູ່ ເຮົາມັກໄປກິນເຂົ້າ ໄດ້ເຫັນລາວເຮັດວຽກຢູ່ຫັ້ນ. ແມ່ນ. ຜູ້ຍິງແຫຼະເນາະ. ຜູ້ຍິງນະ. ລູກເຈົ້າວ່າຜູ້ນັ້ນນະ? ແມ່ນ ລູກຂ້ອຍລະ. ຢູ່ບໍ່ໄດ້ເຮັດຫຍັງ ເອົາຫຼານເຂົາຮູດເຂົ້າ ຢ້ານຝົນຕົກເດ້. ເອົາຫຼານເນາະ. ຄັນວ່າມັນບໍ່ໄດ້ໄຄລະຢູ່ສະບາຍ ມັນຢູ່ປະ ປ່ອຍມັນໄປ ມັນຫຼິ້ນ. ແມ່ນ. ອັນນີ້ມັນເປັນໄຂ້ ຢູ່ບໍ່ດີນະ. ມັນບໍ່ສະບາຍກໍດົນກະໂຕໄດ້ເດັກນ້ອຍເນາະ. ມັນຢາກໄປ ມັກຍ່າງໄປ. ເອົາບໍ່ຂະໜົມ? ເອົາໜຸ່ມໆເນາະ. ເບິ່ງເດີ ລາວຊົງ ກິນໄດ້ ເນາະ ຂະໜົມມັນບໍ່ນັ້ນເນາະ. ເພິ່ນເອົາຂະໜົມໃຫ້ກິນເດີ. ທາງນ້ອງສອນກໍບໍ່ຢູ່ຊ້ຳ ຈັກໄປທາງໃດ. ເອົາດູວ່າ ຂະໜົມ ຂະໜົມ. ເຈົ້າ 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 ຂອບໃຈ. ລອງກິນເບິ່ງເນາະ. ກິນເດີ. ໄດ້ອີ່ດອກ. ເດັກນ້ອຍໄຂ້ຫຼາຍຊ່ວງນີ້ກະເນາະ. ແມ່ນ ຫຼາຍຄົນ. 9 ເດືອນແລ້ວເນາະ. ກໍກະໂຕໃຫຍ່ໂດດເນາະ ເບັງອີ່ດອກ. ດີໆ ນີ້ ອຶມເທິມຢູ່. ໝ່ຳ ໃສ ມັນຍັງຢູ່ບໍ່? ມັນຍັງຢູ່ປາກມັນ. ອັນຢູ່ບ້ານນີ້ ໃນບ້ານນີ້ ເພິ່ນເຮັດຄົນດຽວບໍ່? ເພາະເຮົາຍັງບໍ່ເຂົ້າໃຈໄດ້ຢູ່ບ້ານສະແລວ. ເຮັດຫຍັງ? ອັນເປັນໃນບ້ານນັ້ນແຫຼະ ຄົນດຽວບໍ່? ແມ່ນ. ຢູ່ ລາວເຮືອນລາວຫຼັງນີ້ບໍ່ ຫຼືວ່າຢູ່ໃສ? ນີ້ແຫຼະເຮືອນພໍ່ບ້ານ ອັນນີ້ເປັນພໍ່ບ້ານໃຫຍ່ ອັນນີ້ເປັນຮອງ ເປັນຜູ້ຮອງ. ອັນເຮືອນປາກກະໂດນີ້ບໍ່? ແມ່ນ. ປາກກະໂດນີ້ນະ ອັນທາງໃນບ້ານທີ່ວ່າເວລາເຮົາຊື້ຂາຍຫຍັງຕ່າງໆນີ້ຕ້ອງໄປຫາລາວແມ່ນບໍ່? ແມ່ນ. ອໍ ເຮືອນຫຼັງນີ້ເນາະ. ບັດທາງໃນບ້ານທາງນີ້ໄດ້ຊະ? ບໍ່ ຫາທາງນີ້ກໍໄດ້. ອັນນີ້ເປັນພໍ່ບ້ານໃຫຍ່ ບ້ານດົງພຸ້ນ ພໍ່ບ້ານນຳກັນ. ອໍ ບ້ານດົງ. ອັນນີ້ເປັນກຸ່ມສະແລວນີ້. ອັນນີ້ເປັນກຸ່ມສະແລວນີ້ແມ່ນເຮືອນຫຼັງນີ້ເນາະ. ແມ່ນ. ຖ້າວ່າມີຫຍັງ ມີການຊື້ຂາຍຫຍັງຕ່າງໆ ມີການແຈ້ງຫຍັງນີ້ຕ້ອງໄປຫາລາວນີ້. ແມ່ນ. ອໍ ຫາຜູ້ໃດກໍເອົາຕານຳເພິ່ນນີ້. ຕາໄປເອົານຳເພິ່ນ. ຄັນຊິເວົ້າກໍເປັນຮອງນະເນາະ. ແມ່ນ ເປັນຮອງ ແຕ່ເປັນຮອງລາວເປັນບ້ານສະແລວ ລາວເປັນສິດ ລາວເປັນສິດ. ສົມມຸດວ່າເງິນຄຳນີ້ເສຍໃຫ້ລາວກໍລາວແບ່ງໃຫ້ ຜູ້ນີ້ອີກແບ່ງໃຫ້ພວກ ມັນກໍອັນຂຶ້ນຢູ່ກັບລາວຄືເກົ່າອີກເນາະ. ແມ່ນ. ໂອ້ ແຕ່ອັນນີ້ກຸ່ມບ້ານດົງ. ກຸ່ມກັນ ມີກຸ່ມຊະແລ້ວ ແຕ່ວ່າແບ່ງກັນ. ເປັນຮອງຢູ່ ແຕ່ວ່າເປັນຮອງກໍ ແຕ່ວ່າລາວເປັນຄົນດູແລບ້ານຊະແລ້ວເນາະ. ແມ່ນ. ຕົກຂາຍຊື້ຫຍັງຕ່າງໆຈັ່ງຊີ້ເນາະ ຂຶ້ນກັບລາວເບິດເລີຍເນາະ ຖ້າມີການເຊັນ ຖ້າມີການຂີດໝາຍເນາະພໍ່ເນາະ. ເຈົ້າ. ເອົາຕາພໍ່ບ້ານໃຫຍ່ນີ້. ເອົາ ສະດີແລ້ວຊະເນາະ ພໍດີ ເຈົ້າ ທາງພໍ່ເພິ່ນອຸ້ມມາ ແລ້ວທາງຫຼານນ້ອຍມານີ້ກໍແຈ້ງບອກທາງພໍ່ລາວອີກກ່ອນເນາະ ກໍ ເຈົ້າ ເຈົ້າ. ໜ້າຈະ ຄັນວ່າທີມງານເພິ່ນເດີນທາງມາ ກໍຕອນແລງເຮົາຊິໄປແຈ້ງບອກເຈົ້າອີກເທື່ອໜຶ່ງນະພໍ່ເດີ. ເຈົ້າ. ພາທາງອາເຈືອງໄປເບິ່ງນຳກັນ ແລ້ວຈະແຈ້ງບອກເຈົ້າໃນມື້ອື່ນເນາະ. ເຈົ້າ. ເອົາວັນເວລານັດໝາຍ ແຕ່ວ່ານັ້ນກໍເຂົາເຈົ້າບໍ່ມາ ກໍແມ່ນວ່າມື້ຖັດໄປອີກ. ນ້ຳບໍ່ມີກິນຈັ່ງໃດບາດນີ້ເນາະ. ມັນຈະແຄ້ນໄດ໋ຂະໜົມອັນນີ້ນີ້. ຫັ້ນແຫຼະ ຕາມນັ້ນເດີສະພໍ່ເດີ. ເຈົ້າ. ດຽວມີຫຍັງເພີ່ມເຕີມຈັ່ງໃດ ດຽວພຸ້ນລະ ເອົາມື້ແລງເຮົາຊິເຂົ້າໄປຫາເຈົ້າເດີ. ເຈົ້າ. ແຈ້ງບອກເຈົ້າອີກເທື່ອໜຶ່ງເນາະ. ເນາະ. ໄປຫັ້ນແຫຼະເນາະ ເອົາຫຼານເນາະ ເອົາເມືອຫານອນບາດນີ້ເນາະ. ແມ່ນ. ເອົາ ຕາມນັ້ນແຫຼະເນາະ ດຽວໃຫ້ພໍ່ເພິ່ນເອົາຫຼານພີ່ນ້ອງເນາະ ເຮົາກໍພໍດີແລ້ວ ທາງພໍ່ເພິ່ນມາ ເອົາ ເບິ່ງນຳກັນອີກເນາະ. ມັນກໍເກີນໄປເລີຍພີ່ນ້ອງເນາະ ລົດຈັກຄັນນີ້ກໍ ໂອ້ຍ ຂີ່ໄດ້ຢູ່ພີ່ນ້ອງເນາະ ເຕີມນ້ຳມັນກໍຂີ່ໄດ້ ແຕ່ວ່າເວົ້າເຖິງໄປໄກນີ້ມັນບໍ່ໄດ້ ຄືເຮົາໄປນຳກັນມື້ນັ້ນແຫຼະ. ບໍ່ແມ່ນຢາງລົດຮົ່ວກໍແມ່ນຕົກຄອງ ມັນແນວໃດແນວໜຶ່ງພີ່ນ້ອງເອີຍເນາະ ມັນບໍ່ປະກອບສ່ວນແຫຼະເພິ່ນຮ້ອງເນາະ ຄັນຊິເວົ້າກັນ. ອໍ ໂອ້ ພີ່ນ້ອງ ໝາກພິກລາວຕາກໄວ້ແບບນີ້ເລີຍນີ້ເນາະ. ເອີ ນ້ອງສອນນີ້ ໝາກພິກ ປູກໝາກພິກໝາກເຂືອເດ້ ລາວກໍເນາະ. ເບິ່ງ ເອົາໄວ້ຫ້ອງຄົວນີ້ລະກ່ອນ ດຽວຟ້າຝົນຕົກມາມັນຊິປຽກ. ລົດບໍ່ຊຽງກໍຈອດໄວ້ນີ້ແຫຼະພີ່ນ້ອງເນາະ ຈອດໄວ້ນີ້ແລ້ວກໍ ເຮົາກໍຈັ່ງໄປເຮັດວຽກ ມາແລ້ວເຮົາກໍຂັບອອກເນາະ ຫ້ອງນ້ຳຫ້ອງໃນນີ້ແຫຼະພີ່ນ້ອງ. ເບິ່ງເຮືອນຊານລານແປ້ນ ສະອາດສະອ້ານເນາະ. ໂອ້ ຄືຢູ່ແບບນີ້ພີ່ນ້ອງເອີຍ. ໄປ ບາດນີ້ເນາະ ມີແຕ່ວ່າປິດທ້າຍຄລິບແລ້ວບາດນີ້ພີ່ນ້ອງເນາະ. ຖ້າວ່າພີ່ນ້ອງເຫັນດີນຳກະຄອມເມັນມາເນາະພີ່ນ້ອງເນາະ ແຈ້ງທາງບໍ່ຊຽງນຳພີ່ນ້ອງເນາະ. ແລ້ວກະຖ້າວ່າໂອເຄກະແມ່ນວ່າຂຶ້ນຢູ່ນຳພີ່ນຳນ້ອງເລີຍເນາະ ແຕ່ບໍ່ຊຽງນີ້ຊິເປີດສົມທົບໃຫ້ທາງນ້ອງເພິ່ນນີ້ 1,000 ບາດພີ່ນ້ອງເນາະ ຕາມກຳລັງຕາມສັດທາ ເອົາເງິນສ່ວນໂຕນີ້ແຫຼະພີ່ນ້ອງເນາະ ເປີດໃຫ້ນ້ອງເພິ່ນໄດ້ ພໍໄດ້ຊື້ລົດຈັກໃໝ່ຂີ່ນຳເຂົາເຈົ້າແດ່ພີ່ນ້ອງເນາະ. ເດີນທາງໄປໃສມາໃສມັນຈັ່ງສະດວກສະບາຍ ເປັນຫັ້ນເປັນນີ້ມາ ເຈັບໄຂ້ໄດ້ປ່ວຍ ຫຼືວ່າມີວຽກມີງານຈັ່ງຊີ້ພີ່ນ້ອງເນາະ ມັນກະບໍ່ຕິໄດ໋ພີ່ນ້ອງເນາະ. ເວົ້າເລື່ອງຂອງໃໝ່ໃຜກໍຢາກໄດ້ ແຕ່ວ່າໄດ້ມາແລ້ວມັນກະສະດວກສະບາຍພີ່ນ້ອງເອີຍເນາະ. ເອົາ ຫັ້ນແຫຼະພີ່ນ້ອງເນາະ ຂຶ້ນນຳພີ່ນຳນ້ອງ ແລ້ວກະ FC ເຮົານຳກັນເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ມີຫຍັງເພີ່ມເຕີມຈັ່ງໃດ ດຽວທາງບໍ່ຊຽງມາແຈ້ງພໍ່ແມ່ພີ່ນ້ອງເຮົາໄດ້ຮູ້ໄດ້ຊາບນຳກັນເນາະ. ແລ້ວກະພູດຄຸຍກັບທາງເຖົ້າພໍ່ເພິ່ນກີ້ນີ້ກໍພີ່ນ້ອງເນາະ ທີ່ຈະຂາຍທີ່ດິນໃຫ້ທາງນ້ອງຮັງເນາະ. ມີຫຍັງເພີ່ມເຕີມຈັ່ງໃດ ດຽວແຈ້ງພູດຄຸຍນຳກັນອີກເທື່ອໜຶ່ງເນາະພີ່ນ້ອງເນາະ. ຄືບໍ່ຊຽງເວົ້ານະພີ່ນ້ອງ ລໍ ລໍແລ້ວລໍ ລໍອີກ ລໍຫຼາຍມື້ແລ້ວ ແຕ່ເຮົາຂຶ້ນມານີ້ພີ່ນ້ອງ ລໍກໍຄືລໍທີມງານຂຶ້ນມາເນາະ. ເຮັດຈັ່ງໃດພີ່ນ້ອງເອີຍເນາະ ຄຳວ່າລໍ ແຕ່ເພິ່ນກໍບໍ່ຕັ້ງຊື່ນີ້ຂຶ້ນມາແຫຼະພີ່ນ້ອງ. ຄຳວ່າລໍກໍຕ້ອງລໍ ລໍໃຫ້ເຖິງວັນເວລາກ່ອນຈັ່ງຈະດຳເນີນການເນາະ. ເອົາ ເອົາລະພີ່ນ້ອງເນາະ ເຂົ້າມົກເຂົ້າໃຈນຳກັນເດີພີ່ນ້ອງເດີເນາະ. ພູດຄຸຍເລື່ອງລາວນຳກັນເນາະ ຖ້າວ່າຢາກໃຫ້ນ້ອງເພິ່ນໄດ້ກະນີ້ແຫຼະພີ່ນ້ອງເນາະ ເບິ່ງນຳກັນ. ຖ້າວ່າບໍ່ຢາກເຫັນໃຫ້ນ້ອງເພິ່ນໄດ້ກະຈັ່ງວ່ານຳກັນອີກເທື່ອໜຶ່ງເນາະ ຂຶ້ນນຳພີ່ນຳນ້ອງ ຄືບໍ່ຊຽງເວົ້ານະພີ່ນ້ອງ. ບໍ່ຊຽງກໍບໍ່ມີສິດທີ່ຈະກ້າວກ່າຍ ໃຜທາງໃດທັງສິ້ນເນາະ. ຖ້າພີ່ນ້ອງເຫັນດີນຳ ບໍ່ເຊັ່ນກໍຍິນດີນຳ ເພາະວ່າຂຶ້ນນຳພີ່ນຳນ້ອງ FC ທີ່ຕິດຕາມ ແລ້ວກໍເປັນກຳລັງໃຈທາງຜູ້ຊຽງຕະຫຼອດມາເນາະ ພີ່ນ້ອງເນາະ. ໄປເນາະ ລາພີ່ລານ້ອງໄປກ່ອນ ມີຫຍັງເພີ່ມເຕີມດຽວມາພູດມາຄຸຍນຳກັນອີກເນາະ. ຄລິບນີ້ລາໄປກ່ອນ ບາຍບາຍເດີພີ່ນ້ອງເດີເນາະ ສະບາຍດີ.